ເຄ ສະບາຍດີນ້ອງໆ ແລະ ໝູ່ເພື່ອນທຸກຄົນ. ມື້ນີ້ອາຈານກໍຈະມາສອນພາສາຈີນອີກແລ້ວເນາະ. ເຊິ່ງມື້ນີ້ອາຈານຈະພາທຸກຄົນໄປຮຽນບົດສົນທະນາກ່ຽວກັບຄວາມຮັກ ເປັນ EP ທີ 2 ເນາະ ໃນຫົວຂໍ້ທີ່ວ່າ 我们正式认识了 我们正式认识了 ແປວ່າ ເຮົາຮູ້ຈັກກັນຢ່າງເປັນທາງການ. 我们正式认识了. ໂອເຄ ພວກເຮົາໄປຮຽນນຳກັນເລີຍ. ໂອເຄ ມາເບິ່ງບົດສົນທະນານຳກັນເນາະ. ບົດສົນທະນານີ້ມັນຈະມີສອງຄົນເນາະ, ມັນຈະມີສອງຄົນ, ມັນຈະມີ ມັນຈະມີ 小明 ກັບ 小丽 ຄືເກົ່າເນາະ. 小明 ກໍທັກທາຍເລີຍວ່າ 你好，又见面了，你还记得我吗？你好，又见面了，你还记得我吗？ ສະບາຍດີ ພົບກັນອີກແລ້ວ ເຈົ້າຍັງຈື່ຂ້ອຍໄດ້ບໍ່? 小丽 ເວົ້າວ່າ 当然记得，你是昨天在公园看书的男生，对吗？当然记得，你是昨天在公园看书的男生，对吗？ ຈື່ໄດ້ແນ່ນອນ ເຈົ້າແມ່ນຜູ້ຊາຍທີ່ອ່ານໜັງສືຢູ່ສວນສາທາລະນະມື້ວານນີ້ແມ່ນບໍ່? ຈາກນັ້ນ 小明 ກໍຕອບວ່າ 对，我叫小明，你呢？对，我叫小明，你呢？ ແມ່ນແລ້ວ ຫຼືວ່າແມ່ນ ຂ້ອຍຊື່ 小明 ເຈົ້າເດ? 小丽 ຕອບວ່າ 我叫小丽，很高兴认识你。我叫小丽，很高兴认识你。 ຂ້ອຍຊື່ 小丽 ຍິນດີທີ່ໄດ້ຮູ້ຈັກເຈົ້າ. ຈາກນັ້ນ 小明 ກໍເວົ້າວ່າ 我也是，你是学生吗？我也是，你是学生吗？ ແປວ່າ ຂ້ອຍກໍຄືກັນ ເຈົ້າແມ່ນນັກຮຽນບໍ່? ຈາກນັ້ນ 小丽 ກໍເວົ້າວ່າ 是的，我在大学学汉语，你呢？是的，我在大学学汉语，你呢？ ແມ່ນ ຂ້ອຍຮຽນພາສາຈີນຢູ່ມະຫາວິທະຍາໄລ ເຈົ້າເດ? ຈາກນັ້ນ 小明 ກໍເວົ້າວ່າ 我已经工作了，我在一个公司上班。我已经工作了，我在一个公司上班。 ຂ້ອຍເຮັດວຽກແລ້ວ ຂ້ອຍເຮັດວຽກຢູ່ບໍລິສັດແຫ່ງໜຶ່ງ. ອັນນີ້ ຫຼັງຈາກນັ້ນ 小丽 ກໍຖາມຕອບ ຖາມຕື່ມເນາະ ຖາມຕື່ມວ່າ 你每天都来公园吗？你每天都来公园吗？ ທຸກໆມື້ເຈົ້າລ້ວນແຕ່ມາສວນສາທາລະນະບໍ່? 小明 ກໍຕອບວ່າ 不每天，但是我喜欢这里，很安静。不每天，但是我喜欢这里，很安静。 ແປວ່າ ບໍ່ແມ່ນທຸກໆມື້ດອກ ຫຼືວ່າບໍ່ແມ່ນທຸກໆມື້ ແຕ່ເປັນເພາະຂ້ອຍມັກບ່ອນນີ້ ງຽບສະຫງົບດີ ຫຼືວ່າບ່ອນນີ້ ຫຼືວ່າທີ່ນີ້ ມັນງຽບສະຫງົບດີ ຫຼືວ່າງຽບສະຫງົບ ງຽບສະຫງົບຫຼາຍ. ຫຼັງຈາກນັ້ນ 小丽 ກໍເວົ້າວ່າ 我也是，以后我们可以一起散步。我也是，以后我们可以一起散步。 ແປວ່າ ຂ້ອຍກໍຄືກັນ ຫຼັງຈາກນີ້ເຮົາສາມາດມາຍ່າງນຳກັນໄດ້. ຫຼັງຈາກນັ້ນ 小明 ກໍເວົ້າວ່າ 好啊，我很乐意。好啊，我很乐意。 ແປວ່າ ໂດຍ ຂ້ອຍຍິນດີຫຼາຍ ຍິນດີຫຼາຍທີ່ຫຼັງຈາກນີ້ຈະໄດ້ມາຍ່າງຫຼິ້ນກັບ 小丽 ເນາະ. ໂອເຄ ອັນນີ້ເປັນບົດສົນທະນາກ່ຽວກັບຄວາມຮັກຊື່ໆເດີ້. ເຂົາເຈົ້າຫາກະຮູ້ຈັກກັນ ຫາທັກທາຍກັນ ຍັງບໍ່ທັນມີຄວາມຮັກທີ່ເລິກເຊິ່ງ. ໃນ EP ຕໍ່ໄປນີ້ ບາງເທື່ອເຂົາເຈົ້າທັງສອງອາດຈະມີຄວາມຮູ້ສຶກດີໆຕໍ່ກັນ ຫຼືວ່າຈະເກີດຄວາມຮັກຕໍ່ກັນໄດ້. ສະນັ້ນ ມື້ນີ້ພວກເຮົາຮຽນແຕ່ສ່ຳນີ້ກ່ອນເນາະ ແລ້ວອາຈານຈະມາສອນໃນ EP ຕໍ່ໄປໃຫ້ພວກເຮົາໄດ້ຮຽນນຳກັນເດີ້.